ບັນຍາກາດນອນນາເດີພີ່ນ້ອງເດີ ໄດ້ໄຕ້ທຽນໄດ໋ມື້ນີ້ໄດ໋. ພໍດີໄດ້ໂອກາດເລົ່ານິທານຕໍ່ເນາະ ນິທານເລື່ອງສ່ຽວສະຫວາດ ຕອນນີ້ແມ່ນຕອນທີ 18 ແລ້ວເດ້. ໃສ່ຊື່ວ່າຕອນຊ່າງແກ້ວ ຊ່າງແກ້ວ ຊ່າງຕີແກ້ວ ຕີເງິນຕີຄຳຫັ້ນນາ. ຈາກທີ່ວ່າພະຍາຮ້ອງສ່ຽວສະຫວາດໄປເລົ່າໃຫ້ຟັງເຫດການຕ່າງໆເນາະ. ບາດນີ້ ຫຼັງຈາກຊິເອົາພາມນາຈານໄປຂ້າ ນາຍປະຕູທິດບົວລະພາກໍເລີຍບໍ່ໃຫ້ເອົາອອກ ເພາະວ່າມັນຄ່ຳແລ້ວ ບໍ່ໃຫ້ເພັດຊະຄາດເອົາພາມນາຈານໄປຂ້າ ກໍເລີຍວ່າ ຢ່າຟ້າວເຖາະ ເພັດຊະຄາດເອີຍ ໃຫ້ຕົກເປັນມື້ອື່ນເຊົ້າກ່ອນຊະ ເພາະວ່າມັນເຄີຍມີມາແຕ່ປາງກ່ອນ ບໍ່ແມ່ນຮີດແມ່ນຄອງຊິມາຂ້າຄົນຕອນກາງຄ່ຳກາງຄືນ. ກໍເລີຍມັນຊິເປັນດັ່ງນິທານທີ່ວ່າ ມີຊ່າງແກ້ວຜູ້ໜຶ່ງ ມົນມະຫາເຖນມາສັນເຂົ້າຢູ່ບ້ານ. ພໍມາສັນເຂົ້າຢູ່ບ້ານຕອນນັ້ນ ພະລາຊາໃນເມືອງຫັ້ນກໍເລີຍເອົາແກ້ວທີ່ມີລາຄາແພງມາໃຫ້ຊ່າງແກ້ວຫັ້ນໃສ່ຂອບ ຕີຂອບເນາະ ແລ້ວກໍເອົາມາປ້ອນໃຫ້. ແຕ່ວ່າຊ່າງແກ້ວຍັງບໍ່ທັນໄດ້ເຮັດ ກໍຍັງຄາເຮັດພາເຂົ້າພານ້ຳໃຫ້ມະຫາເຖນສັນຢູ່. ແກ້ວຫັ້ນມັນກໍແດງອົມຊົມພູເດ້ ຄືເລືອດນີ້ ວ່າຊັ້ນຊະເນາະ ເປັນເມັດແດງຄືເລືອດນີ້. ບາດນີ້ນົກໄຊທີ່ວ່າຊ່າງແກ້ວລ້ຽງຢູ່ຫັ້ນ ມັນລະມາເຫັນ ເຫັນແກ້ວຫັ້ນ ນົກໄຊກໍເລີຍຕອດກິນ ຕອດໄປກິນ. ຫຼັງຈາກທີ່ວ່າມະຫາເຖນສັນເຂົ້າແລ້ວ ກໍຍັງບໍ່ທັນໄດ້ລົງເຮືອນໜີ. ບັດນີ້ຊ່າງແກ້ວໂງ່ມາ ມາຫາແກ້ວລະບໍ່ເຫັນ ຫາຈັ່ງໃດກໍບໍ່ເຫັນ ຊິເຮັດຈັ່ງໃດບັດນີ້ ຊອກຫາກໍບໍ່ເຫັນ. ຫ້ວຍ ຊ່າງແກ້ວກໍຈັບມະຫາເຖນໂລດແຫຼະ ຄິດວ່າຈັ່ງໃດກໍແມ່ນມະຫາເຖນນີ້ແຫຼະເປັນຄົນລັກເອົາແກ້ວ. ແຕ່ມະຫາເຖນນັ້ນເຫັນ ເຫັນນົກໄຊຫັ້ນຕອດກິນແກ້ວຫັ້ນເນາະ ແຕ່ວ່າຢູ່ໃນຫຼັກສິນຫຼັກທຳຫັ້ນບໍ່ກ້າບອກ ບໍ່ກ້າບອກຊ່າງແກ້ວວ່ານົກໄຊກິນ ເພາະວ່າຢ້ານຊ່າງແກ້ວຫັ້ນໄປຂ້ານົກໄຊຫັ້ນເອົາແກ້ວອີກ. ຕອນນັ້ນພະຍາເຖນເພິ່ນຖືສິນເນາະ ຄັນໃຫ້ໂທດໂຕອື່ນນີ້ກໍແມ່ນໂຕອື່ນກໍຕ້ອງຕາຍ ນົກໄຊກໍຕ້ອງຕາຍວ່າຊັ້ນຊະ. ແຕ່ວ່າຊ່າງແກ້ວມັນກໍບໍ່ສົນໃຈ ມັນກໍຈັບມະຫາເຖນມາມັດແລ້ວກໍຕີ ຕີມະຫາເຖນວ່າ ມຶງເອົາໄປໃສອີ່ຫຍັງ ເຂັນເອົາຄວາມລັບວ່າມະຫາເຖນລັກນະ. ມະຫາເຖນກໍບໍ່ຍອມບອກເດ້ວ່ານົກໄຊຫັ້ນກິນ ຕີ ມັດໄວ້ ຕີສອບ ກໍມີແຕ່ວ່າ ອາດຕະມາບໍ່ໄດ້ເອົາອີ່ຫຍັງຫັ້ນນະ. ບັດນີ້ເລືອດມະຫາເຖນກໍຈົນອອກ ພໍເມຍມາເຫັນ ເມຍກໍຫ້າມເດ້ວ່າ ໂອ້ຍ ບໍ່ຕ້ອງຕີມະຫາເຖນອີ່ຫຍັງ ຕ້ອງໄຕ່ຕອງເບິ່ງກ່ອນ ແຕ່ວ່າມັນກໍບໍ່ຟັງເດ້ ມັນກໍຕີມະຫາເຖນເອົາ. ນົກໄຊເຫັນເລືອດແຂນຂອງມະຫາເຖນອອກມາ ນົກໄຊມັນເຫັນເລືອດ ມັນກໍຢາກກິນເນາະ ມັນແດງ ມັນຢາກກິນ ມັນກໍເຕັ້ນລົງມາ ເຕັ້ນລົງມາຈັ່ງໃດຈັ່ງວ່າຕີນຊ້າຍຂອງຊ່າງແກ້ວໄປຢຽບຖືກນົກ ຖືກນົກຂຽນຕົວເອງ ກໍເລີຍຕາຍ. ນົກຕາຍແລ້ວ ມະຫາເຖນຈຶ່ງເວົ້າວ່າ ດູລາທ່ານຊ່າງແກ້ວເອີຍ, ສັດໂຕໃດທີ່ມັນຕາຍ ແມ່ນສັດໂຕນັ້ນແຫຼະທີ່ລັກເອົາ ແກ້ວຂອງຊ້າງ. ມັນກໍຄິດໄດ້ນະບາດນັ້ນ ຊ້າງແກ້ວກໍເລີຍຈັບເອົານົກຫັ້ນມາປາດແລ່ເບິ່ງທ້ອງ ຈັ່ງວ່າມາເຫັນແກ້ວ. ໂອ້ ມັນກໍແສນເສຍໃຈ ເຮັດຈັ່ງໃດກໍບໍ່ໄດ້ ມັນກໍມາແກ້ ມັດແກ້ອັນນີ້ອອກ ຂໍຂະມາມະຫາເຖນ. ແຕ່ວ່າບາບທີ່ມັນເຮັດຫັ້ນເນາະ ກໍເລີຍເກີດເປັນໄຟນະລົກ ຜິນຄືລົມຜີຫົວກຸດນີ້ນະ ເພິ່ນວ່າ ມາປັ່ນເອົາຊ້າງແກ້ວໄປຕົກລົງໝໍ້ນະລົກ. ນີ້ ແຕ່ຜູ້ເປັນເມຍຂອງມະຫາເຖນທີ່ວ່າ ຜູ້ເປັນເມຍຂອງຊ້າງແກ້ວຫັ້ນນະ ທີ່ວ່າມາຫ້າມຜົວບໍ່ໃຫ້ຜົວຕີ ນາງນີ້ລະກັບກາຍໄປເກີດຢູ່ໃນສະຫວັນຊັ້ນຟ້າ. ມະຫາເຖນກໍຈັ່ງໄດ້ກັບເນາະ ເຫັນບໍ່? ນິທານເລື່ອງນີ້ເພັດຊະຄາດຍົກມາໃຫ້ເບິ່ງວ່າ ໃນການຂ້າຄົນ ຕ້ອງໄດ້ພິຈາລະນາຢ່າງຖີ່ຖ້ວນຄັກແນ່. ບໍ່ແມ່ນຊິວ່າຄິດຢາກເຮັດຈັ່ງໃດໄດ້ກໍເຮັດເນາະ. ມາຮອດນີ້ກໍຈົບເນາະ ເປັນຕອນທີ 18 ເນາະ. ບໍ່ໄດ້ເວົ້າເປັນອາທິດແລ້ວ ຕອນນີ້ ມື້ນີ້ພໍດີມານອນນາ ກໍເລີຍບັນຍາກາດມັນກໍຄືວ່າວາຍ ສະບັບສັງກະລີເລົ່າເດີພີ່ນ້ອງເດີ. ນິທານເລື່ອງສຽວສະຫວາດ ຕອນທີ 18 ຕອນຊ້າງແກ້ວເນາະ. ຂໍຂອບອົກຂອບໃຈຫຼາຍໆເດີເອື້ອຍເດີ. ອັນໃດກໍກົດໄລກົດແຊໃຫ້ແດ່ ພໍເປັນກຳລັງໃຈເນາະ. ຂອບໃຈຫຼາຍໆ. ສະບັບສັງກະລີເລົ່າ ຂໍໂທດຂໍອະໄພນຳຄູບາອາຈານຜູ້ທີ່ຮູ້ຫຼາຍກວ່າເນາະ. ມື້ນີ້ຈົນໄດ້ໄຕ້ທຽນພຸ້ນເດ້ເລົ່າມື້ນີ້ເນາະ. ບາຍບາຍ.